4 ລ້ານເນາະ 4 ລ້ານກັບອີກ 2 ແສນເນາະ 2 ແສນ 100 ໜຶ່ງມັນຖືກຢູ່ 4 ລ້ານ 1 ແສນເນາະ. ເອົາ ຢາກໃຫ້ທາງອັນນາຍບ້ານນັບເບິ່ງກ່ອນເນາະ ຫຼືໃດໆ ຊິໄດ້ມອບກັນເລີຍເດີນີ້ພີ່ນ້ອງເອີຍ. ນີ້ມອບເດີ ເອົາ ໂດຍ ສາທຸ ຍົກມືນຳກັນໝົດທຸກຄົນ. ໂດຍ ໂດຍ ໂດຍ. ສາທຸ ການກຸສົນຜົນບຸນໃນຊາດນີ້ຊາດໜ້າເດີ ຍ່າແມ່ເອີຍ ໃຫ້ມີແຕ່ຄວາມສຸກຄວາມຈະເລີນ ຢ່າມີເຄາະ ຢ່າມີເຫັນ ຢ່າມີເຂັນ ຢ່າມີເວນມີໄພ ແຕ່ນີ້ຕໍ່ໄປມີສຸຂະພາບແຂງແຮງໝັ້ນຍືນ ໝັ້ນຍືນ ໝັ້ນຍືນ ສາທຸ ສາທຸ ອະນຸໂມທາມິ ສາທຸ ສາທຸ 4 ລ້ານ 2 ແສນ. ອັນນີ້ຖືວ່າໄດ້ຮັບແລ້ວເດີເນາະ ທັງແມ່ອ້ອມ ທັງແມ່ອ້ອມ ແລ້ວກໍ ເນາະ ພໍ່ ອັນນ່າ ມາໂກ ພໍ່ຕູ້ມາໂກເນາະ ໂດຍ ຖືວ່າໄດ້ຮັບແລ້ວເນາະ ເງິນໃນມື້ວັນທີ ເງິນນີ້ເດີ ເງິນມື້ນີ້ເວີຍ ຍ່າແມ່ ວັນທີ ວັນທີ 6 ເນາະ ແລະ ວັນທີ 6 ເດືອນ 2 2026 ຖືວ່າການຈັດຕັ້ງ ຫຼືວ່າເຖົ້າແກ່ແນວໂຮມ ບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ຖືວ່າໄດ້ຮັບແລ້ວເງິນນີ້ ເງິນຈາກແມ່ອ້ອມເນາະ ແມ່ອ້ອມ ແມ່ໃຫຍ່ອ້ອມ ເງິນຢູ່ 4 ລ້ານ 2 ແສນ 2 ແສນ ແມ່ຕູ້ອ້ອມເນາະ ເປັນເງິນຢູ່ 4 ລ້ານ 2 ແສນເນາະ ຖືວ່າໄດ້ຮັບເປັນທີ່ຮຽບຮ້ອຍແລ້ວເນາະ ເງິນແມ່ຕູ້ອ້ອມ ໂດຍ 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 ສົມທົບສ້າງປະຕູຄົງຂອງວັດບ້ານດົງຫວາຍເນາະ. ຖືວ່າຂໍຂອບອົກຂອບໃຈເນາະ ທັງແມ່ຕູ້ອ້ອມ ແລ້ວກໍພໍ່ຕູ້ ຫຼາຍໆນະ ຫຍັງ ຕູ້ອ້ອມ ພໍ່ຕູ້ມາໂກ ພໍ່ຕູ້ມາໂກເນາະ. ກໍຂໍອວຍໄຊໃຫ້ພອນ ໃຫ້ເພິ່ນມີສຸຂະພາບເຂັ້ມແຂງເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ຈົ່ງມີອາຍຸໝັ້ນຍືນ ໝັ້ນຍືນ ສາທຸ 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 ສາທຸ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງເບົາຫຼ້າກະໄດ້ມາເປັນສະພານບຸນໃຫ້ທາງອັນແມ່ອ້ອມເນາະ ພີ່ນ້ອງເອີຍ ຈາກ USA ເນາະ ກັບພໍ່ມາໂກ້ ມາໂກ້ໂຈ ພີ່ນ້ອງເອີຍ ທາງອັນຕ່າງປະເທດ ຫຼືວ່າທາງ USA ເນາະ ເພິ່ນກະມີປັດໄຈເນາະ ຝາກມາສົມທົບສ້າງສາວັດເນາະ ຫຼືວ່າສ້າງສາທາງອັນປະຕູສິມ ເອີຍ ປະຕູຄົງເນາະ ພີ່ນ້ອງເອີຍ ທາງອັນວັດບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ຫຼັງຈາກທີ່ທາງເບົາຫຼ້າໄດ້ລົງຄລິບໄປເນາະ ທາງແມ່ເພິ່ນກະ ອັນນ່າ ໄດ້ຕັດສິນໃຈເນາະ ຢາກຈະອຸປະໂມທະນາສ້າງສາວັດເນາະ ເພິ່ນກະເລີຍຕິດຕໍ່ທາງເບົາຫຼ້າມາເນາະ ແລະເພິ່ນກະມອບເງິນໃຫ້ທາງອັນເບົາຫຼ້າເນາະ 200 ພີ່ນ້ອງເອີຍ 200 ກັບອີກ 30 ຫຼຽນ ພີ່ນ້ອງເອີຍເນາະ. ແລະທາງເບົາຫຼ້າກະຊິໄດ້ມອບເຂົ້າໄປອັນ 200 ອີກ 30 ຫຼຽນ ເພິ່ນກະໃຫ້ຄ່ານ້ຳມູກນ້ຳມັນທາງເບົາຫຼ້າເນາະ. ຕ້ອງຂອບບຸນຂອບຄຸນເດີ ທາງແມ່ອ້ອມເນາະ ຈາກທາງ USA ເນາະ ເພິ່ນກະມີຈິດໃຈໃສສັດທາເນາະ ເຫຼື້ອມໃສໃນພະພຸດທະສາສະໜາ ພີ່ນ້ອງເອີຍ ບຳລຸງພະພຸດທະສາສະໜາ ການສ້າງສາທາງວັດວາ ພີ່ນ້ອງເອີຍ ກະຄືປະຕູຄົງວັດເນາະ ບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ທາງເບົາຫຼ້າກະຊິໄດ້ມາເຮັດຕາມຈຸດປະສົງຂອງເພິ່ນ ເພິ່ນວ່າ ອັນນ່າ ຝາກມາເພື່ອສົມທົບສ້າງເນາະ ກະຄືຖ້າມັນບໍ່ພໍປູນ ພີ່ນ້ອງເອີຍ ທາງເບົາຫຼ້າກະຊິໃຫ້ເພິ່ນໄປຊື້ປູນເນາະ ຖ້າບໍ່ພໍອີ່ຫຍັງກະສົມທົບເຂົ້າໄປນີ້ເນາະ ມີທັງຄ່າສ້າງ ຄ່າປູນ ຄ່າຫີນ ຄ່າຊາຍ ມີຫຼາຍຢ່າງ ພີ່ນ້ອງເອີຍ ມັນກະຍັງຂາດຫຼາຍຢ່າງຢູ່ ພີ່ນ້ອງເອີຍເນາະ. ແລະທາງເບົາຫຼ້າກະໄດ້ນິມົນທາງອັນຍາພໍ່ເພິ່ນ ແລ້ວກະທາງອັນເຖົ້າແກ່ແນວໂຮມທາງໃນບ້ານເນາະ ມາເປັນສັກຂີພະຍານນຳກັນເນາະ. ມື້ນີ້ທາງເບົາຫຼ້າກະຊິໄດ້ມອບເງິນເນາະ ເປັນຈຳນວນເງິນຢູ່ 200 ດອນລາ ພີ່ນ້ອງເອີຍ ກະຕີເປັນເງິນກີບເຮົາກະພໍດີ 4 ລ້ານ 2 ແສນ ພີ່ນ້ອງເອີຍເນາະ. ແລ້ວກະຊິໄດ້ ສົມທົບເຂົ້າໄປສ້າງປະຕູໂຂງໃນຄັ້ງນີ້ ກໍເປັນເງິນຂອງທາງແມ່ອ້ອມ ແລະກໍພໍ່ມາໂກ ມາໂກໂຈ ພີ່ນ້ອງເອີຍ ເປັນເງິນລວມແລ້ວກໍ 200 ດອນລາ ພີ່ນ້ອງເອີຍ ພ້ອມຄອບຄົວເພິ່ນເນາະ ທັງສອງ ເພິ່ນກໍວ່າ ອັນນ່າ ຢາກຈະອຸປະໂມທະນາເພື່ອສ້າງສາວັດນີ້ແຫຼະ ພີ່ນ້ອງເອີຍເນາະ. ເອົ້າ ທາງວາລາກະໄດ້ມານີ້ແຫຼະ ເຂົ້າມາຫາທາງອັນອຳນາດການປົກຄອງບ້ານ ແລ້ວກະທາງອັນຍາພໍ່ ພີ່ນ້ອງເອີຍເນາະ. ແລ້ວກໍໄດ້ເຊີນເພິ່ນມາເປັນສັກຂີພະຍານໃນການມອບເງິນຄັ້ງນີ້ເນາະ ກໍຊິໄດ້ມອບໃຫ້ເພິ່ນ ແລ້ວກະໃຫ້ເພິ່ນເຮັດຕາມຈຸດປະສົງເນາະ ແລ້ວກະມັນຂາດເຫຼືອອີ່ຫຍັງກະຊິໃຫ້ທາງຊຸມເພິ່ນໃຊ້ຈ່າຍນີ້ເລີຍເນາະ. ມານັ່ງພີ້. ເອົ້າ ສະບາຍດີເດີນາຍບ້ານ. ສະບາຍດີ ສະບາຍດີ. ໂດຍ ສະບາຍດີທາງເຖົ້າແກ່ ສະບາຍດີ ເຖົ້າແກ່ແນວໂຮມແດ່ນີ້ ພີ່ນ້ອງເອີຍເນາະ. ມີເຖົ້າແກ່ແນວໂຮມນາຍບ້ານ. ໂດຍ ເອົ້າ ຢູ່ດີມີແຮງກັນເບິດເນາະ. ໂດຍ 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 ຫຼັງຈາກທາງອັນວາລາໄດ້ລົງຄລິບໄປມື້ນັ້ນເນາະ ກໍມີທາງແມ່ອ້ອມເພິ່ນເດີ ເພິ່ນກໍໄດ້ຕິດຕໍ່ທາງອັນບ່າວຫຼ້າເຂົ້າມາເນາະ ເພື່ອຢາກເຮັດບຸນເຮັດກຸສົນເພິ່ນວ່າເນາະ. ສ້າງບຸນ ມີສ້າງກຸສົນ ເງິນຢູ່ 200 ດອນເດີ. ຕອນນີ້ເຮົາຂາດເຫຼືອອີ່ຫຍັງແດ່ຕອນນີ້ ອະທິບາຍໃຫ້ເພິ່ນຟັງແດ່. ໂຕທີ່ຂາດເຫຼືອນີ້ກໍຄື ໂດຍ ເປັນປູນເນາະ. ໂດຍ ກໍພໍດີເລີຍເນາະ. ເປັນປູນ ແລ້ວກໍເປັນອັນ ເປັນສີ ສີ. ອໍ ຊື້ມາໄວ້ເລີຍກໍດີເນາະ. ແມ່ນ. ແຕ່ວ່າ ແລ້ວກໍເງິນຂອງເພິ່ນນີ້ ຕົກແຕ່ງຊ່າງຕ່າງໆ ແລະ ຄ່າສ້າງ ຄ່າຊັ້ນແຫຼະ ຊິອັນຕົກແຕ່ງລາຍ ຕິດລາຍ. ໂອ້ ຫຼາຍຢ່າງເນາະ ຍັງຫຼາຍເນາະ. ຍັງຫຼາຍ ເນາະ. ສ້າງໄປນີ້ ຕົກແຕ່ງ ຄັນເວົ້າແລ້ວ ສາຫຼ່ຽມນີ້ກໍຍັງບໍ່ທັນໄດ້ຮອດ 50 ເປີເຊັນຊັ້ນນະ. ໂດຍ ບໍ່ຮອດ. ຍັງ ແຕ່ວ່າໃນສ່ວນຂອງອັນມີພະເນາະ ທີ່ເຮົາເວົ້າກັນແລກໆ ແລ້ວກໍມີທັງຍອດສໍຜ້າເນາະ ອັນນີ້ກໍທາງອັນແມ່ໆທັງສາມທ່ານເພິ່ນໄດ້ອຸປະໂມທະນາ ເພິ່ນໄດ້ຈອງແລ້ວເນາະ. ຈອງແລ້ວ. ກໍຄືທາງເຮົາເວົ້າກັນກໍແລ້ວກໍ 35,000 ທັງເບິດເນາະ. ແມ່ນ. ໂດຍ ໃນຫັ້ນອີກສ່ວນໜຶ່ງເນາະ ແຕ່ວ່າອີກສ່ວນຂອງແມ່ອ້ອມເນາະ ແລ້ວກໍພໍ່ອັນນ່າ ມາໂກເນາະ ມາໂກໂຈ ອັນນ່າ ເພິ່ນກະໄດ້ສົມທົບເຂົ້າມາໃນນີ້ແຫຼະເນາະ. ອັນນີ້ກໍເລີຍປະກອບສ່ວນ ປະກອບສ່ວນ ແລ້ວກະມັນບໍ່ພໍຫຍັງ ເຮົາກະຈັດສັນໃສ່ໃນຫັ້ນແຫຼະເດີ. ກໍຍັງບໍ່ພໍ ໂດຍ ຄືເວົ້າແຫຼະ ເປັນປູນຍັງຊິໄດ້ໃສ່ຫຼາຍປູນນີ້. ໂດຍ ໂດຍ ໂດຍ. ຍັງໄດ້ໃສ່ຫຼາຍ. ປູນນີ້ຍັງຫຼາຍແລ້ວ ເວົ້າແລ້ວຍັງບໍ່ທັນໄດ້ເຄິ່ງ ຄັນເວົ້າແລ້ວ. ໂດຍ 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 ໂດຍ. ເຮົາຊິມາຕົກແຕ່ງໃສ່ລິງໃສ່ລາຍ ຊິມາໂບກມານີ້ ກໍຄືວ່າຍັງບໍ່ທັນໄດ້ໂບກໄດ້ສາບ. ໂດຍ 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 ຍັງຫຼາຍແນວເນາະ. ສ້າງພ້ອມ. ກໍພໍດີເລີຍ ເພິ່ນໄດ້ຝາກມາສົມທົບ ເພິ່ນກໍເພື່ອຢາກອຸປະໂມທະນາ ແລ້ວກໍເພື່ອອັນນ່າ ເພື່ອບຸນເພື່ອກຸສົນ ເພິ່ນວ່າຂໍໃຫ້ເພິ່ນຢູ່ດີມີແຮງ ເພິ່ນວ່າເນາະ. ຕອນນີ້ອັນທາງອັນອີ່ພໍ່ເພິ່ນກະ ໂດຍ ໂດຍ ໃຫ້ລວຍເນາະ ປາດຖະໜາສິ່ງໃດ ໂດຍ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງເດີ ຊື່ວ່າໂປຍປາຍຫຍັງ ຢ່າສູ່ມີມາຕ້ອງ. ໂດຍ. ໂສກາຄຳຂັດຂ້ອງໝອງໃຈໃຫ້ໜີຫ່າງ ໃຫ້ສຸຂະສືບສ້າງ ໂພຍຮ້າຍຢ່າລ່ວງເຖິງຍາແມ່ເອີຍ. ອັນໜຶ່ງນັ້ນກັບທາງກາຍຜິວເນື້ອ ໃຫ້ໃສງາມຮົກຂອງ. ໂດຍ. ຢ່າມີແນວບຽດຕ້ອງ ເວນຮ້າຍໃຫ້ຜາຍໜີເດີ. ສາທຸ ໂມທະນາບຸນນຳເດີແມ່ເອີຍເນາະ ທັງແມ່ອ້ອມເນາະ ແລ້ວກໍພໍ່ມາໂກ ມາໂກໂຈເນາະ ເພິ່ນ ຕອນນີ້ເພິ່ນກໍບໍ່ສະບາຍ ທາງພໍ່ເພິ່ນໄດ້ຜ່າຕັດອີ່ຫຍັງປະມານນີ້ແຫຼະ ເພິ່ນກໍເພື່ອອັນນ່າ ເພື່ອໃຫ້ເພິ່ນຊ່ວງເນາະ ໃຫ້ເພິ່ນເຊົາ ເພິ່ນຫາຍ ເພິ່ນວ່າ ຫາຍດີ ຫາຍດີ ເພິ່ນວ່າ ໂດຍ. ແຂງ ໂດຍ. ຫາຍອອກຈາກທາດຈາກຂັນ. ໂດຍ ໂດຍ. ຈາກອະໄວຍະວະຂອງເພິ່ນນັ້ນແຫຼະ. ໂດຍ ໂດຍ ໂດຍ. ເພິ່ນຢູ່ດີມີແຮງ ມີຄວາມສຸກຄວາມຈະເລີນເດີ. ສາທຸ ສາທຸເນາະ. ທາງວາລາກໍຊິບໍ່ໄດ້ເວົ້າຫຼາຍເນາະພີ່ນ້ອງເນາະ ກໍຊິໄດ້ມອບເງິນໃນສ່ວນນີ້ເລີຍເນາະ ເພາະວ່າອັນວຽກກໍຫຼາຍພີ່ນ້ອງເອີຍ ອັນນ່າ ເພິ່ນຝາກເງິນມາກໍພໍດີມັນຕີກັບນຳແດ່ເນາະ ກໍເລີຍຊິໄດ້ອັນໂທໄປແຈ້ງເພິ່ນ ແລ້ວກໍເອົາເງິນຂອງອັນນ່າຜູ້ໃຫຍ່ ເງິນສຳຮອງທາງວາລານີ້ແຫຼະ ວ່າເອົາອອກໃຫ້ເພິ່ນກ່ອນເນາະ ແລ້ວກໍໃຫ້ໃສ່ຊື່ເພິ່ນ ເພາະວ່າທາງວາລາກໍວຽກຫຼາຍອີ່ຫຼີພີ່ນ້ອງເອີຍ ອັນນ່າ ເພາະວ່າມັນມີຢູ່ສີ່ຫ້າເຂດພີ່ນ້ອງເອີຍ ມີແຕ່ ອັນນ່າ ທາງຜູ້ໃຫຍ່ເພິ່ນສັ່ງໃຫ້ໄປມອບເງິນທາງແມ່ຕູ້ ອັນນ່າ ໄທນຳແດ່ ແລ້ວກະທາງອັນ ອ້າຍໝື່ນ ແລ້ວກະທາງອັນ ອ້າຍຕຸ້ມນຳແດ່ ແລ້ວກະທາງອັນ ສາວລີນຳແດ່ ຫຼາຍເຂດຕອນນີ້ເນາະ ເພິ່ນກະເລີຍ ອັນນ່າ ບ່າວຫຼ້າກະເລີຍແລ້ວວຽກແລ້ວງານມື້ນີ້ເນາະ ເຮັດບຸນເຮັດກຸສົນທາງອັນນຳພໍ່ໃຫຍ່ ອັນນ່າ ເສັດສິ້ນແລ້ວກະຊິໄດ້ອອກໄປເຮັດວຽກເຮັດງານຄືເກົ່າຫັ້ນແຫຼະພີ່ນ້ອງເອີຍ ສະຫຼະເວລາມາເນາະ ມາເຮັດໃນຄອບຄົວບ່າວຫຼ້ານີ້ແຫຼະພີ່ນ້ອງເອີຍ. ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນທັງພໍ່ໆແມ່ໆທັງສາມທ່ານທີ່ວ່າຊ່ວຍເຫຼືອມາທາງຄອບຄົວບ່າວຫຼ້າເນາະ ກະອັນນ່າ ກະຄືທາງແມ່ຕູ້ເພິ່ນກະຊ່ອຍເຮັດອັນນ່າ ເຮັດເມມ ເຮັດສົບ ເຮັດຫຍັງຫັ້ນເນາະ ແລ້ວກະທາງອັນແມ່ແກ້ວເພິ່ນກະຝາກມາກິນທານນຳອີກ 100 ໜຶ່ງ ແລ້ວກະທາງອັນແມ່ຕູ້ນົງ ຄຳບຸນເຮືອງ ເພິ່ນກະຝາກມາກິນທານນຳທາງອັນຄອບຄົວບ່າວຫຼ້າອີກ 100 ໜຶ່ງເນາະ ແລ້ວກະທາງເອື້ອຍອັນດວງຕາວັນຈາກປະເທດໄທ ເພິ່ນກະຝາກມາອີກ 1000 ບາດເນາະພີ່ນ້ອງເນາະ. ແລ້ວກະພໍດີທາງບ່າວຫຼ້າກະສະຫຼະເວລານີ້ແຫຼະພີ່ນ້ອງເອີຍ ມາມອບເງິນມອບຄຳໃຫ້ເພິ່ນກ່ອນມື້ນີ້ ກ່ອນຊິໄດ້ເດີນທາງອັນຂຶ້ນໄປເຮັດວຽກເຮັດງານຕໍ່ພີ່ນ້ອງເອີຍເນາະ. ກະເປັນເງິນຢູ່ເດີ ທັງເບິດເດີ 4 ລ້ານເນາະ 4 ລ້ານກັບອີກ 2 ແສນເນາະ 2 ແສນ 100 ໜຶ່ງມັນຖືກຢູ່ 4 ລ້ານ 1 ແສນເນາະ. ເອົາ ຢາກໃຫ້ທາງອັນນາຍບ້ານນັບເບິ່ງກ່ອນເນາະ ຫຼືໃດໆ ຊິໄດ້ມອບກັນເລີຍເດີນີ້ພີ່ນ້ອງເອີຍ. ນີ້ມອບເດີ ເອົາ ໂດຍ ສາທຸ ຍົກມືນຳກັນໝົດທຸກຄົນ. ໂດຍ ໂດຍ ໂດຍ. ສາທຸ ການກຸສົນຜົນບຸນໃນຊາດນີ້ຊາດໜ້າເດີ. ຍ່າແມ່ເອີຍ ມີແຕ່ຄວາມສຸກຄວາມຈະເລີນ ຢ່າມີເຄາະ ຢ່າມີເຫັນ ຢ່າມີເຂັນ ຢ່າມີເວນມີໄພ ແຕ່ນີ້ຕໍ່ໄປມີສຸຂະພາບແຂງແຮງໝັ້ນຍືນ ໝັ້ນຍືນ ໝັ້ນຍືນ. ສາທຸ ສາທຸ ອະນຸໂມທາມິ. ສາທຸ ສາທຸ. 4 ລ້ານ 2 ແສນ. ອັນນີ້ຖືວ່າໄດ້ຮັບແລ້ວເດີເນາະ ທັງແມ່ອ້ອມ ທັງແມ່ອ້ອມ ແລ້ວກະ ເນາະ ພໍ່ ອັນນ່າ ມາໂກ ພໍ່ຕູ້ມາໂກເນາະ. ໂດຍ. ຖືວ່າໄດ້ຮັບແລ້ວເນາະ ເງິນໃນມື້ວັນທີ ເງິນນີ້ເດີ ເງິນ ມື້ນີ້ເວີຍ ຍ່າແມ່ ວັນທີ ວັນທີ 6 ເນາະ ແຕ່ວັນທີ 6 ເດືອນ 2 2026 ຖືວ່າການຈັດຕັ້ງ ຫຼືວ່າເຖົ້າແກ່ແນວໂຮມ ບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ຖືວ່າໄດ້ຮັບແລ້ວເງິນນີ້ ເງິນຈາກແມ່ໃຫຍ່ ແມ່ອ້ອມເນາະ. ແມ່ອ້ອມ ແມ່ໃຫຍ່ອ້ອມ ເງິນຢູ່ 4 ລ້ານ 2 ແສນ 2 ແສນ ແມ່ຕູ້ອ້ອມເນາະ ເປັນເງິນຢູ່ 4 ລ້ານ 2 ແສນເນາະ ຖືວ່າໄດ້ຮັບເປັນທີ່ຮຽບຮ້ອຍແລ້ວເນາະ ເງິນແມ່ຕູ້ອ້ອມ. ໂດຍ ໂດຍ ໂດຍ. ສົມທົບສ້າງປະຕູໂຂງຂອງວັດບ້ານດົງຫວາຍເນາະ. ຖືວ່າຂໍຂອບອົກຂອບໃຈເນາະ ທັງແມ່ຕູ້ອ້ອມ ແລ້ວກະພໍ່ຕູ້ຫຍັງ ຕູ້ອ້ອມ ພໍ່ຕູ້ມາໂກ ພໍ່ຕູ້ມາໂກເນາະ. ກະຂໍອວຍໄຊໃຫ້ພອນ ໃຫ້ເພິ່ນມີສຸຂະພາບເຂັ້ມແຂງເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ຈົ່ງມີອາຍຸໝັ້ນຍືນ ໝັ້ນຍືນ. ສາທຸ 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 ສາທຸ. ຖືວ່າສຳເລັດແລ້ວ ສຳເລັດແລ້ວເນາະ. ເອົາ ທຳມະດາກະ ອັນນ່າ ໄດ້ມອບແລ້ວ ມາເປັນປະມຸກປະທານໃຫ້ເນາະ. ໂດຍ. ບໍ່ແມ່ນມີແຕ່ອັນນັ້ນດອກ ໝົດພ້ອມພຽງຮຽງໜ້າກັນ ທັງວັດທັງວາ ທັງສິລະວັດ ທັງການຈັດຕັ້ງຕ່າງໆ ນາຍບ້ານເນາະ ທັງຊ່າງເພິ່ນພ້ອມໄດ້ນັ່ງ. ໂດຍ ທັງຊ່າງກໍມາເນາະ ໂດຍ. ຊ່າງໂຕນີ້ ໂດຍ ສາທຸນຳ ໂມທະນາບຸນນຳແມ່ເດີ ທັງສອງທ່ານເນາະ ຂໍໃຫ້ເພິ່ນຢູ່ດີມີແຮງຄືກັນເນາະ ອັນນ່າ ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ເດີ ທັງພໍ່ໆແມ່ໆທັງສອງທ່ານເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ຈະເລີນໃນວັດຖຸສິ່ງຂອງເນາະ ເງິນທອງຫຼັ່ງໄຫຼເຂົ້າມາເດີ ພໍ່ແມ່ທັງສອງທ່ານເນາະ ໃຫ້ເພິ່ນຫາຍເຈັບຫາຍໄຂ້ເນາະ ພະຍາດພະເຍົາທີ່ເພິ່ນເປັນຢູ່ກໍຂໍໃຫ້ເພິ່ນຫາຍເນາະ. ເອົາ ສາທຸບຸນ ໂມທະນາບຸນນຳເພິ່ນເດີ ສາທຸ ສາທຸ ຂໍໃຫ້ໄດ້ບຸນກຸສົນຫຼາຍໆ ແມ່ເອີຍ ພໍ່ເອີຍ ສາທຸເນາະ. ເອົາ ທາງວາລາກະດີມົກດີໃຈຫຼາຍ ພີ່ນ້ອງເອີຍ ນີ້ແຫຼະ ກະຊິໄດ້ ອັນນ່າ ຕິດຕາມເບິ່ງໂຕນີ້ເດີ. ເອົາ ຂອບຄຸນ ຂອບຄຸນຫຼາຍໆ. ເອົາ ຫຼັງຈາກເສັດພິທີມອບເງິນແລ້ວ ວາລາກະຊິມາເບິ່ງໃນການອັນເຮັດອັນນ່າ ອັນນີ້ຕໍ່ພີ່ນ້ອງເອີຍ ນີ້ ເຮັດປະຕູໂຂງນີ້ແຫຼະພີ່ນ້ອງເອີຍເນາະ. ນີ້ກະຊິປະມານນີ້ເນາະພີ່ນ້ອງເນາະ. ນີ້ ກໍຖືວ່າຄືບໜ້າໄປຫຼາຍເຕີບແລ້ວພີ່ນ້ອງເອີຍ. ເພິ່ນກໍຊິໄດ້ໂບກປູນອີ່ຫຍັງແລ້ວກໍຊິຕິດ ລວດລາຍໃສ່ເນາະພີ່ນ້ອງເນາະ. ແຕ່ວ່າເງິນທີ່ໄດ້ມາເພິ່ນກໍຊິໄດ້ເອົາໄປຊື້ປູນນີ້ແຫຼະພີ່ນ້ອງ ຊື້ຫີນຊື້ຊາຍ ຊື້ປູນຊື້ສີເນາະ ຍັງຫຼາຍຢ່າງຢູ່ພີ່ນ້ອງເນາະ. ນີ້ພີ່ນ້ອງເອີຍ ໃນວັດກໍຊິປະມານນີ້ເນາະ ຊ່າງເພິ່ນກໍມາເຮັດຄູ່ມື້ເລີຍນີ້ພີ່ນ້ອງເອີຍນີ້. ນີ້ ແລ້ວກະທາງອັນອຳນາດການປົກຄອງເຖົ້າແກ່ນາຍໂຮມເພິ່ນກໍຈະໄດ້ຂຶ້ນເນາະ ຂຶ້ນບ້ານຂຶ້ນຊ່ອງເນາະ. ທາງວາລາກໍຊິເລາະເບິ່ງຮອບໆວັດນີ້ແຫຼະພີ່ນ້ອງ ຖ່າຍໃຫ້ອັນນ່າທຸກຄົນໄດ້ເບິ່ງວ່າວັດນີ້ມັນເປັນແນວໃດພີ່ນ້ອງເອີຍ. ເດີ່ນວັດກະຊິບໍ່ຄ່ອຍກວ້າງປານໃດເນາະພີ່ນ້ອງເນາະ. ນີ້ ກະຊິປະມານນີ້ແຫຼະເນາະ ແຕ່ວ່າທາງສິມເພິ່ນກະເຮັດໃໝ່ພີ່ນ້ອງເອີຍ. ແລ້ວກະມີທັງແມ່ຕູ້ໄມໂກພີ່ນ້ອງເອີຍ ແມ່ຕູ້ພົມໄມໂກພີ່ນ້ອງເອີຍ ເພິ່ນກະໄດ້ສົມທົບຊ່ວຍເຫຼືອມາແຕ່ເບື້ອງຕົ້ນພີ່ນ້ອງເອີຍ ທາງຊ່ອງວາລະແດ່ເນາະ. ນີ້ເພິ່ນໄດ້ເຮັດອັນສິມເນາະ ໄດ້ສົມທົບສ້າງສິມພີ່ນ້ອງເອີຍ ກະເປັນຈຳນວນເງິນກະຫຼາຍພໍສົມຄວນພີ່ນ້ອງເອີຍເນາະ. ອັນນີ້ກໍຄືສິມໃໝ່ພີ່ນ້ອງເອີຍ. ຖືວ່າງາມເນາະ ສິມໂຕນີ້ເນາະ ແຕ່ວ່າພາຍໃນປີນີ້ເພິ່ນກໍຊິມີການສະຫຼອງສິມເນາະ. ໜ້າຈະເປັນເຮັດບຸນພີ່ນ້ອງ ສະຫຼອງສິມນີ້ ວັນທີ 11 12 ເດືອນເມສາພີ່ນ້ອງເອີຍເນາະ ປີນີ້ແຫຼະພີ່ນ້ອງເອີຍ. ອັນນີ້ກະເປັນອັນຂອງທາງແມ່ຕູ້ພົມໄມໂກ USA ເນາະ ນີ້ ແກນລັດຊີບີ ໂອໄຮໂອ ພີ່ນ້ອງເອີຍເນາະ ຜູ້ເພິ່ນສົມທົບສ້າງມາກ່ອນພີ່ນ້ອງເອີຍເນາະ. ນີ້ເພິ່ນສົມທົບສ້າງປະຕູສິມພີ່ນ້ອງເອີຍ ນີ້ພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ. ບໍລິເວນຮອບໆສິມ ກະຖືວ່າໃໝ່ອ່ຽມພີ່ນ້ອງ ຫາກະສ້າງເສັດພີ່ນ້ອງເອີຍເນາະ ສວຍງາມ. ກະຊິປະມານນີ້ແຫຼະພີ່ນ້ອງເອີຍ ບໍລິເວນຮອບໆວັດນີ້. ນີ້ແຫຼະພີ່ນ້ອງເອີຍ. ອ້າວ ໂອເຄພີ່ນ້ອງເອີຍເນາະ ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນທາງແມ່ເພິ່ນເນາະ ກະມີແຕ່ຄຳອວຍໄຊໃຫ້ພອນທີ່ຜ່ານມາເນາະ ກະຂໍໃຫ້ແມ່ເພິ່ນ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຂໍໃຫ້ລ່ຳໆລວຍໆ ເງິນທອງບໍ່ຂາດ ສຸຂະພາບແຂງແຮງເນາະ ສາທຸເນາະ. ອ້າວ ໂອເຄ ບຸນຮັກສາເທວະດາຄຸ້ມຄອງເດີ. ເອົ້າ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ ທາງວາລາກະຊິໄດ້ຂຶ້ນໄປຊ່ວຍເຫຼືອທາງຄອບຄົວອາພັບ ຫຼືວ່າຄອບຄົວຄົນທຸກຍາກຕໍ່ໄປພີ່ນ້ອງເອີຍ. ໂອເຄ ຄລິບນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ ພົບພໍ້ກັນໃໝ່ ບາຍບາຍ.